ທ່ານຜູ້ຊົມ, ເສັ້ນທາງ 13 ໃຕ້ ແຕ່ກິໂລແມັດທີ 71 ຫາກິໂລແມັດ 346 ເຂດແຂວງບໍລິຄຳໄຊ ຫາແຂວງຄຳມ່ວນ ທີ່ມີຄວາມຍາວ 275 ກິໂລແມັດ ແມ່ນບໍລິສັດຮັບເໝົາກໍ່ສ້າງຈະສືບຕໍ່ບູລະນະຈົນຮອດປີ 2031 ເຖິງວ່າປັດຈຸບັນໄດ້ກໍ່ສ້າງສຳເລັດ ແລະ ປັບປຸງໄດ້ສຳເລັດແລ້ວ 100 ສ່ວນຮ້ອຍ. ທ່ານ ສຸກສາກົນ ແຫວນວົງສົດ ຫົວໜ້າໂຄງການປັບປຸງ ແລະ ສ້ອມແປງທາງ 13 ໃຕ້ ໃຫ້ຮູ້ວ່າ ການຈັດຕັ້ງປະຕິບັດໂຄງການປັບປຸງ ແລະ ສ້ອມແປງທາງ 13 ໃຕ້ ແຕ່ກິໂລແມັດທີ 71 ຫາກິໂລແມັດທີ 346 ລວງຍາວ 275 ກິໂລແມັດ. ມາແຕ່ປີ 2021 ມາຮອດທ້າຍປີ 2024 ແມ່ນໄດ້ກໍ່ສ້າງ ແລະ ປັບປຸງສຳເລັດ ແລະ ໄດ້ມອບຮັບເປັນທີ່ຮຽບຮ້ອຍແລ້ວ. ປັດຈຸບັນນີ້ແມ່ນໄດ້ກ້າວເຂົ້າສູ່ໄລຍະການບູລະນະຮັກສາ ໂດຍແມ່ນບໍລິສັດຜູ້ຮັບເໝົາໃນແຕ່ລະຕອນທາງເປັນຜູ້ຮັບຜິດຊອບ ຈົນຮອດປີ 2031. ລວມໄລຍະສັນຍາແມ່ນ 10 ປີ. ເສັ້ນທາງຕັ້ງແຕ່ກິໂລແມັດທີ 71 ຫາທ່າແຂກເນາະ, ໝວດເຮົາມີເຈົ້າຂອງເສັ້ນທາງໃນການບູລະນະຮັກສາເນາະ, ຖືວ່າບໍລິສັດຈະເປັນຜູ້ບູລະນະຮັກສາຈົນຮອດປີ 2031 ຕະຫຼອດໄລຍະການຈັດຕັ້ງປະຕິບັດໂຄງການເນາະ. ຍົກຕົວຢ່າງ ບໍລິສັດກໍຕ້ອງໄດ້ເອົາໃຈໃສ່ໃນການອະນາໄມຖາງຫຍ້າແຄມທາງ ແລ້ວກະອະນາໄມຮ່ອງລະບາຍນ້ຳຕ່າງໆເນາະ ເພື່ອໃຫ້ສະພາບເສັ້ນທາງຢູ່ໃນສະພາບປົກກະຕິ. ການບູລະນະຮັກສາແມ່ນຈະໄດ້ມີການອະນາໄມຖາງຫຍ້າແຄມທາງ, ອະນາໄມໜ້າທາງ, ທໍ່ລອດທາງ ແລະ ລວມເຖິງການສ້ອມແປງຕາບຂຸມຕ່າງໆ ທີ່ອາດຈະເກີດຂຶ້ນ ແລະ ໜ້າວຽກອື່ນໆ. ໂຄງການປັບປຸງສ້ອມແປງທາງ 13 ໃຕ້ຂອງເຮົານີ້ໄດ້ຮັບງົບປະມານກູ້ຢືມຈາກສະຖາບັນການເງິນ, ໂດຍສະເພາະແມ່ນທະນາຄານໂລກ, ທະນາຄານລົງທຶນພື້ນຖານໂຄງລ່າງອາຊີ ແລະ ທະນາຄານລົງທຶນເອີຣົບເນາະ, ເຊິ່ງເປັນສາມສະຖາບັນຫຼັກທີ່ໃຫ້ການຊ່ວຍເຫຼືອເງິນກູ້ດອກເບ້ຍຜ່ອນຜັນ. ມູນຄ່າທີ່ເຮົາປັບປຸງກໍ່ສ້າງໂຕນີ້ຢູ່ໃນສີ່ສັນຍາເນາະ, 275 ກິໂລແມັດນີ້ຢູ່ໃນປະມານ 120 ລ້ານໂດລາສະຫະລັດເນາະ, ເຊິ່ງວ່າປັດຈຸບັນນີ້ຖືວ່າວຽກກໍ່ສ້າງປັບປຸງຖືວ່າສຳເລັດ 100 ເປີເຊັນ ແລະ ກ້າວເຂົ້າຊ່ວງບູລະນະຮັກສາເນາະ. ໂອກາດນີ້ ທ່ານໄດ້ຮຽກຮ້ອງມາຍັງທຸກຄົນທີ່ນຳໃຊ້ເສັ້ນທາງດັ່ງກ່າວ ໃຫ້ປະຕິບັດຕາມກົດຈະລາຈອນຕ່າງໆທີ່ໄດ້ກຳນົດ, ໂດຍສະເພາະແມ່ນການຂັບຂີ່ຢ່າງມີສະຕິ, ການປະຕິບັດຕາມກົດຈະລາຈອນ. ທັງນີ້ກໍເພື່ອຮັບປະກັນຄວາມປອດໄພທາງດ້ານຊັບສິນ ແລະ ຊີວິດຂອງຕົວທ່ານເອງ. ທີ່ສຳຄັນ, ຊ່ວຍກັນປົກປັກຮັກສາ ແລະ ນຳໃຊ້ເສັ້ນທາງຢ່າງມີຄຸນຄ່າ, ເພາະເງິນທີ່ເອົາມາປັບປຸງກໍ່ສ້າງເສັ້ນທາງນີ້ ກໍລ້ວນແລ້ວແຕ່ເປັນພາສີຂອງໝົດທຸກຄົນ.